ເປີດກ້ອງໃສ່ຄົນໄຂ້ໄປເລີຍແຫຼະ. ເອົາ ສະບາຍດີນ້ອງ. ສະບາຍດີ. ນອນບໍ່ນີ້? ນອນແຕ່ເຊົ້າພຸ້ນບໍ່? ໂດຍ. ກິນແລ້ວຢານະ? ກິນແລ້ວ. ກິນ. ຖາມໄດ້ໄປຊື້ຢູ່ບໍ່ຢາມື້ວານ? ໄດ້ໄປຊື້ຢູ່ຢາມື້ວານນະ? ຊື້ກິນຈົນໝົດແລ້ວຍັງບໍ່ເຊົາຢູ່. ຊື້ຢາຫຍັງມາກິນ? ຢາພາລາ ແລ້ວກະຢາຊຸດແດ່. ອໍ ແບບເປັນຊຸດເນາະ. ໂດຍ. ແມ່ນ ສ່ວນມາກຄືກັນກັບບ່າວລາວແຫຼະ ກິນຢາເປັນແຜງນີ້ບໍ່ລົງດອກ ຈຶ່ງຈະຈັດເປັນຊຸດ. ຄືວ່າລອງຊື້ຢາອັນແກ້ຫວັດລາວນະ. ບໍ່ໄດ້ເປັນຫວັດ. ເອົ້າ ບໍ່ເປັນຫວັດເດ້ ກໍເຈັບຄໍ ກໍຖາມມັນກວ່າ. ເຈັບຄໍຢູ່ບໍ່ນ້ອງ? ເຈັບຢູ່. ຫວັດລົງຄໍ. ສະແດງວ່າຫວັດຢາກລົງຄໍເນາະ ເຈັບຄໍຢູ່ວ່າຊັ້ນ. ກໍເວົ້າແຕ່ເມື່ອວານວ່າເຈັບຄໍຢູ່. ພໍດີມີຜູ້ໃຫຍ່ໃຈດີໃຈບຸນນັ້ນແຫຼະ ເພິ່ນເຫັນເພິ່ນກໍເລີຍຝາກເງິນມາໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ ຜ່ານທາງບ່າວລາວແຫຼະ ໃຫ້ເປັນສະພານບຸນໃຫ້ ຝາກເງິນມາໃຫ້ນ້ອງເພິ່ນ ໃຫ້ໄປຊື້ຢົງຊື້ຢາ. ແຕ່ວ່າເງິນບ່າວລາວໃຫ້ມື້ວານນີ້ໃຫ້ 30 ພັນບໍ່ ແມ່ນບໍ່? ແມ່ນ 30. ເອົາໄປຊື້ຢາມາກິນເບິດແລ້ວ ກໍຍັງບໍ່ລົງບໍ່ເຊົາວ່າຊັ້ນ. ໄປຊື້ຢາລາວມາກິນລົງເດີ. ແລະມື້ນີ້ ມື້ວານນີ້ໃຫ້ 30 ມື້ນີ້ຊິໃຫ້ 300,000 ເດ້ມື້ນີ້. ເອົາບໍ່ເນາະ ນ້ອງພັດ ເອົາບໍ່? ເອົາ. ບໍ່ໄດ້ປວດຫົວນຳບໍ່? ໜັກຫົວ. ໂອ້ ອັນນີ້ລົດຊື້ໝາກຂາມນຳເນາະ ຄືຊິແມ່ນ ກໍແບກໝາກຂາມມາ ໜັກຫົວວ່າຊັ້ນ. ໜັກຫົວແຫຼະ ເພາະວ່າຄົນມັນ ບໍ່ສະບາຍ ເປັນໄຂ້ເນາະ. ເຮົາແຮງ ຍັງດີເຮົານອນຢູ່ໃນນີ້ ມັນແຮງໜັກ ເຮົານອນແຮງໜັກ ຕົນໜັກໂຕອີກ ໜັກຫົວເຂົ້າໄປອີກ. ຊີວິດ ໄຂ້ຈັກມື້ແລ້ວນ້ອງ ທັງເບິດນີ້? ສາມສີ່ມື້ແລ້ວ. ມື້ວານກໍບໍ່ໄດ້ໄປຫາໝາກຂາມເນາະ. ໂດຍ. ໄປບໍ່ໄດ້ ໄປບໍ່ໄຫວ ພີ່ນ້ອງເອີຍ. ແຕ່ໄຂ້ມານີ້ຈັກມື້ນະ? ສີ່ມື້. ໄດ້ແລ້ວສີ່ມື້. ວ່າສີ່ມື້ແລ້ວວ່າຊັ້ນ. ຍັງບໍ່ມີໃຜເປັນໄຂ້ເລືອດອອກແລ້ວວະ ໄຂ້ຍຸງແບບນີ້. ບໍ່ມີດອກ ໄຂ້ຍຸງຍາມນີ້ ໄຂ້ເລືອດອອກເດືອນນີ້ບໍ່ມີ. ມີແຕ່ໄຂ້ຫວັດໄຂ້ໄອແຫຼະ ໄຂ້ຕາມທຳມະຊາດ ເພາະມັນປ່ຽນບັນຍາກາດດຸໂພດ ໄດ້ຈັກຮ້ອນຈັກໜາວຢູ່ ມັນປັບປ່ຽນນຳບໍ່ທັນ. ມື້ໜຶ່ງມີສາມລະດູເນາະ ຮ້ອນ ໜາວ. ກິນເຂົ້າກິນນ້ຳຢູ່ນີ້? ກິນແຕ່ຕອນເຊົ້າ. ກິນກັບຫຍັງມື້ເຊົ້ານີ້? ກິນກັບໝາກຂາມຫວານຫັ້ນແຫຼະ. ອໍ ກິນເຂົ້າກັບໝາກຂາມຄູ່ມື້ເລີຍບໍ່? ກິນແຕ່ໝາກຂາມ. ໂດຍ. ບໍ່ແລ້ວວ່າພື້ນຄວາມຢູ່ຄວາມກິນກະ ຄັນບໍ່ໄປຫາກະຊິບໍ່ໄດ້ດອກ ນ້ອງເພິ່ນຕ້ອງຫາກິນເອງ. ຊິໄປຄອງກິນແຕ່ນຳປ້ານຳລຸງ ຫຼືວ່ານຳເອື້ອຍນຳນ້ອງນີ້ ບໍ່ໄດ້ແຫຼະ. ໄປຫາກິນເອງບໍ່? ໂດຍ. ຕ້ອງຫາກິນເອງເດ້ ເພາະວ່າເຂົ້າເພິ່ນກໍມີໃຫ້ກິນແບບນີ້ນະ. ສ່ວນວ່າກັບເຮົາຕ້ອງຫາກິນເອງ ຫຼືວ່າໄດ້ຫຼາຍກໍມາກິນກັບເພິ່ນຫັ້ນແຫຼະ. ນອນ ມີແຕ່ນອນ ບໍ່ສະບາຍແລ້ວກໍນອນ. ຄັນບໍ່ນອນບໍ່ຈັກຊິເຮັດຫຍັງເນາະ. ໂດຍ. ກໍຕ້ອງນອນພັກຜ່ອນຫັ້ນແຫຼະ. ປອກເບິດແລ້ວບໍ່ ໝາກຂາມໄປຫາ? ປອກເບິດແລ້ວ. ຂາຍເບິດແລ້ວ. ໂດຍ. ເດີ ເຂົາເຈົ້າເອົາຫຍັງລົງມາ? ເດ ປອກໝາກຂາມກັນ. ອໍ ກະສອບໝາກຂາມບໍ່ນະ? ເຂົາເຈົ້າຫາໝາກຂາມມາຂາຍເບິດບ້ານ ແມ່ນບໍ່ນ້ອງ? ປູຫຼັງຄາເຮືອນເດ້ ຈັກເຫັນບໍ່ເມືອ. ຂະໜາດຫົວເທົ່ານັ້ນເດ້. ໃຜ ຜູ້ໃຫຍ່ໃຈດີເພິ່ນບໍ່ປະສົງອອກນາມເດີພີ່ນ້ອງເອີຍນີ້ເນາະ. ຝາກເງິນມາໃຫ້ນ້ອງເພິ່ນໄປຊື້ຢົງຊື້ຢານີ້ແຫຼະ ໄປຫາໝໍ 500 ພີ່ນ້ອງເອີຍ. ຊື້ຢາ 500 ກໍເອົາເປັນເງິນກີບໃຫ້ຫັ້ນແຫຼະ. ແຕ່ ກເປັນເງິນກີບມາໃຫ້ຮຽບຮ້ອຍແລ້ວ. ຄັນເປັນ ກໍລອງໄປເບິ່ງ ໄປຫາເບິ່ງຢູ່ສຸກສາລານ ໄປສັກຢາ ເຂົາກໍສັກໃຫ້ຢູ່ບໍ່? ເຂົາຊິສັກໃຫ້ບໍ່? ຕ້ອງສັກແຫຼະ ບໍ່ນ້ອງພັດ. ໄອ້ສຸກສາລາໃນບ້ານນີ້ເຂົາສັກໃຫ້ຢູ່ບໍ່? ຈ້ະ. ບໍ່ເຄີຍແມ່ນບໍ່? ໂດຍ. ຢານະໄປຊື້ຢູ່ໃສຊະ? ຊື້ໃນຮ້ານ. ອໍ ຮ້ານຕົວນັ້ນນະບໍ່? ໂດຍ. ບໍ່ ແບບວ່າມັນບໍ່ລົດແລ້ວກໍໄປສັກຢາແບບນີ້ເດ້. ມັນບໍ່ຖືກແລ້ວ ຢາທີ່ຊື້ມາກິນນະມັນບໍ່ຖືກແລ້ວ. ຄັນມັນຖືກ ຄືມັນຊິເບົາລົງ. ຖ້າມັນຖືກມັນກໍຊິເບົາແຫຼະ ຫຼືບໍ່ຊັ້ນເຮົາກໍຕ້ອງໄປສັກບາດນີ້ນະ. ໄປສັກ ຫຼືວ່າປ່ຽນຢາໃໝ່ ປ່ຽນຢາກິນຕົວໃໝ່ຫັ້ນນະ. ບາດນີ້ໄດ້ເງິນ 300,000 ນີ້ຄືຊິເຊົາຢູ່ດອກພີ່ນ້ອງເອີຍ. ໄປສັກຢາເດ້. ໄປສັກເອົາເດີ. ໃຫ້ນ້ອງພັດຍ່າງໄປສຸກສາລານະ ໄປຖາມເຂົາວ່າ ສັກຢາໃຫ້ຂ້ອຍໄດ້ບໍ່ ວ່າຊິ ຂ້ອຍກິນແລ້ວມັນບໍ່ລົງ ວ່າຊິ ຂ້ອຍເປັນໄຂ້ນີ້. ໂດຍ. ລອງຖາມເຂົາເບິ່ງ. ເຂົາຕ້ອງສັກຢູ່ແລ້ວແຫຼະ ສຸກສາລາ. ຄັນເຮົາກິນຢາບໍ່ລົງ ເຮົາບອກເຂົາກິນຢາບໍ່ລົງ ເຂົາກໍ ຢາຊຸດຂ້ອຍກໍກິນແລ້ວວ່າຊິ. ມີແຕ່ເຂົາວັດໄຂ້ ເຂົາກໍສັກຢາແລ້ວແຫຼະ ບ້ານເຮົານະ. ກິນໄປຈັກຊຸດລະ ຢາຊຸດນະ? ສາມສີ່ຊຸດລະ. ສາມສີ່ຊຸດ ຫຼືມັນດື້ຢາເນາະ ບາງທີກໍຢາບໍ່ເຖິງມັນ. ຢາບໍ່ເຖິງ ຫຼືວ່າເຮົາກິນຢາບໍ່ຖືກ. ຢາໄມ່ມີແຮງພໍ. ຄັບ ປົກກະຕິນີ້ເປັນໄຂ້ນີ້ ໄຂ້ທີ່ຜ່ານມານີ້ເຄີຍໄຂ້ຫຼາຍມື້ບໍ່ ຈັ່ງເຊົາ? ໂດຍ. ສະແດງວ່າມັນກໍຊິດື້ຢາແດ່ ກໍເລີຍບໍ່ເຊົາຈັກເທື່ອ. ໂດຍ ຄືຈັບແລ້ວເນາະ. ເລາະໃໝ່ ເລາະແບບໃໝ່. ພີ່ນ້ອງເອີຍ ອັນນີ້ເປັນເງິນຈາກຜູ້ໃຫຍ່ໃຈດີເພິ່ນເນາະ ໃຫ້ບ່າວລາວພາເພີນເປັນສະພານບຸນໃຫ້. ນີ້ແຫຼະພີ່ນ້ອງ ເອົານ້ອງ ເອົາ. ເອົາ ຂອບໃຈ. ເອົາເກັບໄວ້ຊື້ຢົງຊື້ຢາ ຫຼືວ່າໄປຫາສັກຢານຳແພດນຳໝໍເພິ່ນ. ໂດຍ. ໄປຂາຍໝາກຂາມຈັກມື້ນ້ອງຈັ່ງຊິໄດ້ຊ່ຳນີ້? ໄປຫາໝາກຂາມນະ. ຫຼາຍເຕີບແລ້ວ. ຫຼາຍເຕີບ. ຈັກມື້? ໄດ້ແລ້ວເດືອນໜຶ່ງ. ເດືອນໜຶ່ງ. ໂດຍ. ໂອ້ ໂອ້ ພີ່ນ້ອງເອີຍ. ເດືອນລະ 300,000. ເດືອນລະ 300,000 ໄປຫາໝາກຂາມ ຄັນວ່າຈັ່ງຊິໄດ້ຊ່ຳນີ້. ໝາກຂາມນີ້ຊິໄປຫາຫຍັງມາຂາຍບາດນີ້? ບໍ່ຈັກ. ມັນບໍ່ມີແບບ ບໍ່ມີນະ ບໍ່ມີແນວເຮັດ. ມີບໍ່? ບໍ່ໄດ້ມີບໍ່ ແບບວ່າໝູ່ຄູ່ແບບຊວນໄປຕັດໄມ້ໃນນີ້ເນາະ ຕັດເປັນຫຼາເປັນຫຍັງນີ້ ບໍ່ມີເນາະ. ຂີ້ຊີ້ໄດ້ເຄີຍໄປຫາຢູ່ບໍ່? ບໍ່. ບໍ່ເຄີຍໄປ. ສະແດງວ່ານ້ອງພັດນີ້ຍັງບໍ່ເຄີຍໄປຫາຂີ້ຊີ້. ເພາະວ່າຂີ້ຊີ້ເປັນລາຄາຂອງຂາມເດ້. ຂີ້ຊີ້ໂລ 30,000 ເດ້ເນາະ. ໂດຍ. ຫາກມັນບໍ່ມີບ່ອນໄປຫາບໍ່? ມີຢູ່ຫະ. ບໍ່ເຄີຍໄປ. ຂຶ້ນຕົ້ນໄມ້ບໍ່ເກັ່ງຄືໝູ່. ແມ່ນແຫຼະ ຂີ້ຫາຂີ້ຊີ້ມັນຕ້ອງຂຶ້ນຕົ້ນໄມ້ສູງເດ້. ຢ້ານຕົກເນາະ. ໂດຍ. ເຮົາບໍ່ຊິນບໍ່ຊຳນານ ບໍ່ເກັ່ງນະ ເອົາງ່າຍໆຊະ ຕ້ອງເກັ່ງຕ້ອງໄວອີກ ປັບໆໆໆ ແລ້ວຂຶ້ນຂີ້ຊີ້. ສ່ວນມາກພວກໄປຫາຂີ້ຊີ້ນີ້ ມີແຕ່ພວກໄວໆທັງນັ້ນເດ້ ແບບ ສູງສ່ຳໃດບໍ່ຢ້ານ. ໂອ້ ສູງສ່ຳໃດບໍ່ຢ້ານ. ເຈົ້າກໍເຄີຍໄປຫາຢູ່ນີ້. ແມ່ນ ຕົ້ນຂີ້ຊີ້ນີ້ ຕົ້ນໃຫຍ່ຕົ້ນສູງມັນແຮ່ງຫຼາຍຂີ້ຊີ້. ເພາະວ່າຄົນຂຶ້ນບໍ່ໄດ້. ຄົນຂຶ້ນບໍ່ໄດ້. ບາງທີເຮົາຫຼຽວເບິ່ງນີ້ມັນບໍ່ມີ ເຮົາຂຶ້ນໄປຜູ້ເຫັນ ແບບມັນຍ້ອຍຢູ່ນຳງ່ານຳຫຍັງມັນ. ມັນສູງ ເຮົາຫຼຽວບໍ່ເຫັນ. ດີໃຈຢູ່ບໍ່ນ້ອງນີ້? ໂດຍ ດີໃຈຢູ່. ດີໃຈຢູ່ເນາະ. ກໍດີໃຈແຫຼະເນາະ ແຕ່ບ່າວລາວກໍຍັງດີໃຈນຳແຫຼະ ທີ່ນ້ອງເພິ່ນໄດ້ການເອັນດູເມດຕາ ພີ່ນ້ອງເອີຍ ຈາກຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະເນາະ. ຍື່ນໄມ້ຍື່ນມືເຂົ້າມາຊ່ວຍເຫຼືອ ພີ່ນ້ອງເອີຍ. ອັນນີ້ກໍຊິແມ່ນວ່າການຊ່ວຍເຫຼືອເບື້ອງຕົ້ນກໍແມ່ນເດີ ເປັນການຊ່ວຍເຫຼືອເບື້ອງຕົ້ນ ແລ້ວກໍຢຽວຢາເລັກໆນ້ອຍໆ ພີ່ນ້ອງເອີຍເນາະ. ພໍໃຫ້ນ້ອງເພິ່ນໄດ້ມີກຳລັງໃຈສູ້ຊີວິດຕໍ່ໄປຫັ້ນແຫຼະ. ເພາະວ່າເງິນກະ ໂອ້ ຖ້າເຮົາຫາໂດຍນ້ຳພັກນ້ຳແຮງເຮົານີ້ ມັນຍາກເດ້ ກວ່າຊິໄດ້ກີບໜຶ່ງສອງກີບ ຫຼືວ່າພັນໜຶ່ງສອງພັນ 1000 ກີບ 2000 ກີບ ອັນນີ້ແມ່ນບໍ່ນ້ອງ? ໂດຍ. ອັນນີ້ຄືເພິ່ນໃຫ້ມາດ້ວຍຄວາມເຕັມໃຈ ແລ້ວກະດ້ວຍຄວາມແນວໃດ ກະຢາກໃຫ້ຫັ້ນແຫຼະ ໃຫ້ມາດ້ວຍຄວາມຮັກຄວາມເມດຕາ ວ່າຊັ້ນຊະ ດ້ວຍຄວາມສົງສານເພິ່ນ ຄົນທີ່ເພິ່ນມີນ້ຳຈິດນ້ຳໃຈຫັ້ນນະ ທີ່ເພິ່ນ ທີ່ວ່າມີຕົ້ນທຶນທີ່ດີກະແມ່ນ ແລ້ວກະມີຊ່ອງທາງຫາກະແມ່ນ ພີ່ນ້ອງເອີຍ. ເພາະວ່າຄົນທີ່ໃຫ້ມານີ້ເພິ່ນກະທຳການທຳງານຄືກັນເດີນ້ອງເດີ. ໂດຍ. ຄົນທີ່ໃຫ້ເງິນນ້ອງມານີ້ແຫຼະ ເພິ່ນກະທຳງານຄືກັນ ແຕ່ວ່າທຳງານຢູ່ຕ່າງປະເທດ ມັນກະຊິມີງານແບບວ່າເປັນຫຼັກເປັນແຫຼ່ງແດ່ຫັ້ນນະ ລາຍໄດ້ກະຊິ ຄ່າແຮງມັນກະຊິດີ ກະຊິສູງກວ່າບ້ານເຮົາແດ່ຫັ້ນນະ ເປັນງານປະຈຳຂອງເພິ່ນ. ສ່ວນມາກກະ ຄົນທີ່ໃຫ້ເປັນສະພານບຸນໃຫ້ກະ ມີແຕ່ຄົນທີ່ໄປທຳການທຳງານເບິດນັ້ນແຫຼະ ພີ່ນ້ອງເອີຍ. ເຂົາເຈົ້າກະໄປເຮັດວຽກເຮັດງານຄືກັນ ຕ່າງແຕ່ຄືເຮົາເວົ້າແຫຼະ ລາຍໄດ້ມັນດີກວ່າກັນເນາະ ຄ່າຕອບແທນມັນດີກວ່າກັນຫັ້ນນະ. ງານເພິ່ນກະງານດີ ເງິນດີກວ່າເຮົາແບບນີ້ນະ ກະເລີຍແບ່ງປັນ ເປັນນ້ຳຈິດນ້ຳໃຈແບບນີ້ແຫຼະ ເລັກໆນ້ອຍໆ ແນວນີ້. ເພິ່ນຊິເມືອເຮືອນບໍ່ເນາະ ອັນນັ້ນເນາະ? ເມືອເຮືອນແຫຼະ. ຖ້າເກີດວ່າຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາເບິ່ງມາຊົມເນາະ ເກີດຄວາມເອັນດູສົງສານນ້ອງເພິ່ນອີກ ກະຢາກຊ່ວຍເຫຼືອເລື່ອງຄວາມຢູ່ຄວາມກິນ ໃຫ້ບ່າວລາວພາເພີນເປັນສະພານບຸນໃຫ້ກະໄດ້ເດີພີ່ນ້ອງເອີຍ. ເສື້ອຜ້າໜ້າແພໃໝ່ໆກະໄດ້ເດີ ເພາະວ່າຢູ່ໃນຊ່ວງກຳລັງເປັນໄວລຸ້ນຫັ້ນນະ ກຳລັງຊິເປັນບ່າວແລ້ວ ຈັກໜ່ອຍນີ້ກະເປັນໄວລຸ້ນແລ້ວ ມັກຜູ້ແຊກຜູ້ສາວ ແລ້ວບາງທີບັດເຫັນໝູ່ຄູ່ໄດ້ເສື້ອຜ້າໃໝ່ໆ ກະຢາກໄດ້ຄືໝູ່ ຢາກໃສ່ຄືໝູ່. ຢາກໄດ້ຢູ່ບໍ່ນ້ອງຂວັນ? ໂດຍ. ເສື້ອຜ້າໃໝ່ໆ ແບບນີ້ ຢາກໄດ້ຢູ່. ຢາກໃສ່ຕາມແບຣນໝູ່ແບບນີ້ນະ ໝູ່ໃສ່ແບບໂຕທີ່ມັນອອກມາໃໝ່ ກະຢາກໄດ້ໃສ່ນຳໝູ່ແບບນີ້ນະ ແຕ່ວ່າບໍ່ມີເງິນເນາະ ບໍ່ມີກຳລັງພໍຊິໄປຊື້ເສື້ອຜ້າໃໝ່ໆໃສ່ຄືໝູ່. ຄິດເບິ່ງວ່າເງິນ 300,000 ນີ້ ເຮົາຫາມາຂາມກະເປັນເດືອນວ່າຊັ້ນ ຈັ່ງຊິໄດ້ສ່ຳນີ້. ດຽວມາຂາມໂລລະເທົ່າໃດ? 6,000 ໂລລະ 6,000. ມັນລົງແລ້ວ ໂລລະ 6,000. ຖ້າເຮົາຂາຍຢູ່ເມືອງໜ້າຊິປະມານ 8-9,000 ປະມານນີ້ແຫຼະ. ຂ້ອຍເລີຍຊິໄປຂາຍຢູ່ເມືອງ. ບອກເຂົາເອົາມາຊື້ນຳບ້ານນອກນີ້ມັນກະໄກເນາະ ຄົນຕົງຄົນທາງເຂົາກະບວກຄ່ານ້ຳເມືອກນ້ຳມັນເຂົາ. ເຮົາກະກິນກຳໄລໃນຫັ້ນແຫຼະເນາະ. ກິນກຳໄລບໍ່ຫຼາຍດອກ ໜ້າຊິກິນກຳໄລໂລລະ 1,000-2,000 ກີບ ປະມານນີ້ແຫຼະ ບໍ່ຫຼາຍດອກພີ່ນ້ອງເອີຍ. ໃສ່ມັນຫຼາຍໂລ. ໃສ່ຫຼາຍໂລ. ນ້ຳເມືອກນ້ຳມັນ. ຕອນທ່ຽງນີ້ບໍ່ທັນໄດ້ກິນເຂົ້າເນາະ? ໂດຍ. ບໍ່ຄິດຢາກເລີຍບໍ່? ຢາກຢູ່. ອ້າວ ຢາກຢູ່ບາດນີ້ ຫາກບໍ່ມີແນວກິນ ກິນກະກິນໝາກຂາມຄືເກົ່າແຫຼະເນາະ. ກິນໝົດແລ້ວ. ອ້າວ ເພິ່ນໃຫ້ເຂົ້າມາຕິບໜຶ່ງບໍ່? ໂດຍ. ຖ້າກິນເບິດແລ້ວກະແລ້ວບໍ່? ໂດຍ. ໃຫ້ກິນມື້ລະຕິບເທົ່ານັ້ນຕິ? ຕິບໃຫຍ່ຕິບນ້ອຍ? ຕິບນ້ອຍ. ເອົາ ຕອນແລງເດ້ຊະເນາະ? ຕອນແລງເພິ່ນໜຶ້ງໃສ່ໃໝ່ອີກ. ອໍ ກະສະແດງວ່າ ໃຫ້ກິນຕິບໜຶ່ງ ໃຫ້ກິນສອງຄາບ. ແມ່ນ ຕິບໜຶ່ງກິນສອງຄາບເນາະ. ເບິດແລ້ວກະແລ້ວແບບນີ້ບໍ່? ເພິ່ນໜຶ້ງໃຫ້ຕິບໜຶ່ງຍາມມື້ເຊົ້ານີ້ ໃຫ້ກິນຕອນເຊົ້າກັບຕອນທ່ຽງ. ຖ້າກິນເບິດຕອນເຊົ້າແລ້ວກະແລ້ວ ຕອນທ່ຽງບໍ່ໄດ້ກິນ. ຕອນແລງເພິ່ນຈັກໃສ່ໃຫ້ໃໝ່ບາດນີ້. ໄປກິນນຳເພິ່ນບໍ່ໄດ້ບໍ່? ບໍ່. ບໍ່ກ້າບໍ່ ຫຼືວ່າແນວໃດ ຫຼືເພິ່ນບອກແນວນັ້ນ? ເພິ່ນບອກແນວນັ້ນ. ເພິ່ນບໍ່ໃຫ້ກິນດອກ. ມາສ້າງວ່າແທ້ບາດນີ້. ເອົ້າ ຄືບໍ່ໃຫ້ກິນ ແບບບໍ່ໃຫ້ກິນອີ່ມ ແບບເຮົາກະເຮັດນານຳແບບເນາະ. ເຮົາກະເຮັດວຽກເຮັດນານຳຢູ່. ຈັກຄືກັນ. ເວົ້າເປັນຕາໜ່າຍແທ້ບາດ ແບບນີ້ກະມີຕິບາດນີ້. ຄັນວ່າເຮົາບໍ່ເຮັດວຽກເຮັດງານນຳນີ້ ແມ່ນ ອັນນີ້ນາໄຮ່ນາ ເຮັດນຳເລີຍ ຖືກໄດ໋ເຮັດແນວນະ ຄັນເຮົາບໍ່ໄດ້ ຄືເຮົາບໍ່ເຮັດຫຍັງຊ່ອຍເພິ່ນເລີຍຫັ້ນນະນ້ອງ ແບບນີ້ນະ ນາກໍບໍ່ໄດ້ດຳ ກ່ຽວກໍບໍ່ໄດ້ກ່ຽວຊ່ອຍນັ້ນນີ້. ແມ່ນ ຄັນແບບນັ້ນນະ ຂຶ້ນຢູ່ກັບເພິ່ນ ຈະໃຫ້ກິນບໍ່ກິນ ມັນກໍຂຶ້ນຢູ່ກັບເພິ່ນແຫຼະ ແບບນັ້ນເຮົາບໍ່ໄດ້ຊ່ອຍ. ອັນນີ້ເຮົາບັດເຮັດຊ່ອຍເຕັມທີ່ຫັ້ນນະ ຈົນແລ້ວ ບັດກິນບັດ ຊ້ຳ ໂອ້ຍ ຕາຍລະບາດ ເຊິ່ງເປັນຈັ່ງຊັ້ນເນາະ. ເຂົ້ານີ້ກໍ ເຂົ້າເຂົາເຈົ້າກໍພໍກິນຢູ່ບໍ່ນ້ອງ ແຕ່ລະປີ? ພໍກິນ. ເຫຼືອອີກ. ໂດຍ. ອ້າວ ຄືໃຫ້ປະຢັດກິນແຕ່ສະບາດນີ້. ຈັກ. ປ່ຽນຕິບເຂົ້າໃໝ່ເດີນ້ອງ ບາດນີ້ຕິບນີ້ມັນນ້ອຍໄປປ້າເອີຍ ປ່ຽນຕິບໃໝ່ມັນໃຫຍ່ກວ່າເກົ່າ ມັນບໍ່ພໍກິນ. ຕ້ອງເອົາແບບນັ້ນບໍ່? ວ່າດອກ ໃຫ້ເນາະ ຊິປານນັ້ນຕິ ອົດໆຢາກໆປານນັ້ນບໍ່? ເວົ້າເປັນຕາສົງສານພີ່ນ້ອງບາດນີ້. ແມ່ນອີ່ຫຼີຊັ້ນບໍ່ນ້ອງເວົ້າມານີ້? ໂດຍ. ບໍ່ໄດ້ຕົວະຕິ? ບໍ່. ບໍ່ຈັກແນວຊິເວົ້າຄືກັນໄດ໋ ຄັນແນວນີ້ກໍດີ ບ່າວລາວກໍດີ. ຈະຢູ່ເຮືອນໃດ ເຮືອນຫຼັງນີ້ບໍ່? ເຮືອນຫຼັງນີ້ບໍ່ໜຶ້ງເຂົ້າ? ພຸ້ນຫຼັງນະ. ເຮືອນຫຼັງໃຫຍ່. ໂອ້ ຫຼັງນັ້ນບໍ່? ໂດຍ. ອ້າວ ນຶກວ່າຫຼັງນີ້ໄດ໋ ນຶກວ່ານ້ອງກິນນຳຫຼັງນີ້ ບໍ່ແມ່ນຕິ? ຫຼັງນັ້ນລູກສາວ. ພີ້ ຫຼັງນີ້. ຢູ່ຫຼັງ. ເອົາ ນີ້ເນາະ ນີ້ລົງແຕ່ເຮືອນຫັ້ນນະ. ອ້າວ ຄົນລະຄົນ ຄົນລະເດ້. ເອົາພີ່ນ້ອງທາງໃດ? ກໍຄືແບບ ອັນນີ້ວ່າພື້ນເຂົ້າເນາະ ເພິ່ນໃຫ້ກິນແຕ່ເຂົ້ານຳຊື່ໆແຫຼະ ຂອງຢູ່ຂອງກິນນີ້ນະ ຊິໃຫ້ຫາກິນເອງ ຄັນນ້ອງຫາໄດ້ກໍໄດ້ກິນແບບນີ້. ເວລາມີຂອງຢູ່ຂອງກິນແບບນີ້ ແບ່ງໃຫ້ບໍ່? ບໍ່. ບໍ່ແບ່ງຕິ? ໂດຍ. ແບບຫາໄດ້ຂອງກິນດີໆແຊບໆ ເຂົາເຈົ້າໄດ້ມາບັດນີ້ ບໍ່ແບ່ງໃຫ້? ໂດຍ. ບໍ່ເອີ້ນໄປກິນນຳອີກບໍ່? ບໍ່. ອ້າວ ຈັ່ງວ່າແຕ່ບາດ ຫຼານເດ້ພີ່ນ້ອງເອີຍ ຊິແລະຫຼານເນາະ ຫຼານກັບລູກມັນບໍ່ຄືກັນເດ້. ມັນແຕກຕ່າງກັນເດ້ ຫຼານກັບລູກ. ຖືກແບບ ອັນນີ້ບໍ່ແມ່ນເວົ້າໃຫ້ເຂົາເຈົ້າດອກ ຖືກປ້າລຸງດີກໍດີໄປພີ່ນ້ອງ ຖືກຜູ້ບໍ່ດີກໍຫ້ອຍ ເຮົາເຮັດຢູ່ກຸນໆນີ້ ເພິ່ນກໍວ່າບໍ່ໄດ້ເຮັດພຸ້ນແຫຼະ. ອັນນີ້ເວົ້າຕາມຄວາມຈິງ. ມັນຊິເປັນແນວນັ້ນ. ມັນຊິເປັນແນວນັ້ນແຫຼະ. ມີຢູ່ ຢູ່ໃສກໍດີ. ມັນມີທົ່ວໄປ ມີທົ່ວ ໝູ່ບ້ານ ມີທຸກປະເທດ. ຄືກັນກັບວ່າ ອີ່ຫຍັງເກາະ ລູກຄີງກັບລູກລ້ຽງຫັ້ນແຫຼະ ພໍ່ລ້ຽງກັບລູກລ້ຽງແບບນີ້ແຫຼະ ປະມານແບບນັ້ນ ຊິທຳນອງນັ້ນ. ອັນນີ້ມັນເປັນເລື່ອງ ປົກກະຕິ ເລື່ອງປົກກະຕິ ເປັນເລື່ອງທຳມະຊາດແຫຼະພີ່ນ້ອງເອີຍ ທີ່ມັນເກີດຂຶ້ນກັບທຸກຄົນທີ່ວ່າເຈີຊະຕາກຳແບບນັ້ນຫັ້ນນະ. ບໍ່ວ່າແຕ່ນ້ອງເດີ ຊິເຈີແບບດຽວກັນເບິດ ຄົນທີ່ວ່າ ໜຶ່ງມາຄືກຳພ້າພໍ່ແມ່ ສອງມາເຮົາໄປຢູ່ນຳພໍ່ ເຮົາໄປຢູ່ນຳປ້ານຳລຸງແນວນີ້ນະ ນຳລາບ່າວລາສາວແບບນີ້ ອາໄສຢູ່ນຳເພິ່ນແບບນີ້ນະ ຊິເຈີແບບດຽວກັບນ້ອງເບິດ ຢູ່ໃສຄືກັນ. ຖ້ານອກຈາກວ່າ ລາວເຂົາເຈົ້າບໍ່ມີລູກຫຼານ ເພິ່ນບໍ່ມີລູກມີຫຼານແນວນີ້ ກໍຊິແພງ ກໍຊິແພງເຮົາເປັນກໍລະນີພິເສດແດ່. ຄັນວ່າເພິ່ນລູກຫຼານເພິ່ນເຕັມເຮືອນຍົວໆຢູ່ ໂຫ ຍາກແລ້ວ ເພິ່ນກໍລູກຫຼານເພິ່ນກໍລຳພັງລູກຫຼານກໍພໍແຮງແຫຼະເນາະ ຄວາມຢູ່ຄວາມກິນຫັ້ນນະ. ແຕ່ວ່າພື້ນເງິນຄຳກຳແກ້ວນີ້ຄືຊິບໍ່ໄດ້ຂໍເພິ່ນດອກເນາະ. ໂດຍ. ບໍ່ກ້າຂໍອີກແຫຼະ ຂໍເພິ່ນກໍຊິບໍ່ມີໃຫ້ດອກ. ລູກເພິ່ນກໍຫຼາຍແນວນີ້ ເພິ່ນກໍຊິວ່າໄປທຳນອງນັ້ນແຫຼະ. ມີແຕ່ໂຕໃຫຍ່ແລ້ວກໍຫາເອົາເອງເດີ ແລ້ວກໍຊິວ່າແຫຼະ ຢາກໄດ້ຫຍັງກໍຫາເງິນເກັບເອົາ ຮີບໂຮມເອົາ ແລ້ວກໍມັນຈຸບອັນໃດພໍອັນໃດກໍຊື້ເອົາ ແບບນັ້ນບໍ່ຈັກ. ໂດຍ. ຂອບຄຸນ ຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ເວົ້າໄປຫຼາຍແຮ່ງ ຈັກໜ້ອຍລົ້ມໄດ້ຫາ ບໍ່ໄຫວ ໜ້າມືດຫຼາຍ. ເວົ້າໄປຫຼາຍກໍໜ້າມືດ. ໃຫ້ນ້ອງໄປພັກຜ່ອນຊະ ຫຼືວ່າ ໄປສັກຢາສັກຢາ ສັກຢົງສັກຢາມາແລ້ວກໍຈັ່ງນອນ. ທາງໃນບ້ານນີ້ບໍ່ມີບໍ່ ເຂົາຂາຍແບບຂອງຢູ່ຂອງກິນສຸກ ບໍ່ມີບໍ່ນ້ອງ? ໃນຮ້ານນະບໍ່ໄດ້ຂາຍບໍ່? ມີຢູ່. ກໍຊື້ມາກິນກັບເຂົ້າ ມີປີ້ງມີຈີ່ນີ້. ໂດຍ. ກິນກັບເຂົ້າກັບ ເອົາ ເຂົ້າເບິດບັດນີ້ ກິນກັບເຂົ້າແນວໃດບາດນີ້? ລືມໄປວ່າເຂົ້າເບິດເລີຍ. ເຮັດໄດ້ບາດນີ້ ຊື້ກັບມາບັດບໍ່ມີເຂົ້າ ເຂົ້າ ກິນໝີ່. ອໍ ຊື້ເສັ້ນໝີ່ມາລວກເນາະ. ໂດຍ. ແມ່ນໆ ກິນງ່າຍໆ ເອົາກິນງ່າຍໆ ແບບປະທັງໄປກ່ອນ. ອ່ະ ໃຫ້ນ້ອງຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນເດີ ບາດນີ້. ນົບມືຂຶ້ນ ຂອບຄຸນຜູ້ໃຫຍ່ໃຈດີ ຂອບຄຸນຜູ້ໃຫຍ່ໃຈດີ ທີ່ຝາກເງິນມາໃຫ້ ທີ່ຝາກເງິນມາໃຫ້ ລູກ ລູກ ໃຫ້ຢູ່ດີມີແຮງເດີ ໃຫ້ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ໃຫ້ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ. ສາທຸ ສາທຸ. ຕາມນັ້ນແຫຼະພີ່ນ້ອງເອີຍເນາະ. ໂອເຄ ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ເອົາໄວ້ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ສະບາຍດີເນາະ ສະບາຍດີນ້ອງ ສະບາຍດີ. ໂອເຄ.